ຮັລໂຫຼ ສະບາຍດີ ມີລາຍການບັນດາທ່ານ. ຮັລໂຫຼ ສະບາຍດີ. ເອີ ຍ ສະບາຍດີ. ມື້ນີ້ແມ່ນວັນເສົາເນາະ ສົມແພງໄດ້ມາຮອດ ໂສກັງຢວນ ແປເປັນພາສາລາວກໍໝາຍຄວາມວ່າສວນໂສກັງ. ແຕ່ກີ້ເນາະ ເປັນໂຮງງານເຫຼັກກ້ານະຄອນຫຼວງ ເອີ້ນວ່າກຸ່ມບໍລິສັດເຫຼັກກ້ານະຄອນຫຼວງປັກກິ່ງ. ແຕ່ວ່າຕອນນີ້ເນາະ ໄດ້ກາຍເປັນສວນສາທາລະນະ ແລະ ໄດ້ກາຍເປັນໂຮງແຮມ ຮ້ານຄ້າ ຮ້ານກາເຟ ຮ້ານອາຫານ. ຕອນນີ້ເນາະ ມື້ນີ້ເນາະ ສົມແພງ ພໍດີເນາະ ຖືກກັບວັນເສົາ ສົມແພງຮ່ວມກັບໝູ່ມາຫຼິ້ນຢູ່ໃນສວນໂສກັງເນາະ ເພາະວ່າຢູ່ນີ້ເນາະ ມື້ນີ້ເຂົາເຈົ້າສາມາດມາເປີດຕະຫຼາດນັດຂະໜາດນ້ອຍ. ພວກເຮົາເຫັນເບື້ອງນັ້ນເນາະ ປະຊາຊົນສາມາດເອົາເຄື່ອງ ເອົາສິນຄ້ານ້ອຍໆ ມາວາງຂາຍ ໃຫ້ປະຊາຊົນເນາະ ທີ່ມາທ່ຽວຫຼິ້ນ ສາມາດມາຊື້ຕາມຄວາມນິຍົມຂອງຕົນເອງ. ພວກເຮົາເຫັນໄດ້ ຕອນນີ້ໂຮງງານຫຼັງເກົ່າຍັງໄດ້ຮັກສາຮູບແບບດັ້ງເດີມ ແລ້ວກໍແຕ່ກີ້ເນາະ ຕອນງານກິລາໂອລິມປິກລະດູໜາວປັກກິ່ງເນາະ ຈັດຂຶ້ນຢູ່ປັກກິ່ງ ສົມແພງກໍເຄີຍມາໄລຟ໌ສົດ ເພາະວ່າຢູ່ນີ້ເນາະ ເປັນສະຖານທີ່ແຂ່ງຂັນຂອງງານກິລາໂອລິມປິກລະດູໜາວປັກກິ່ງ. ຕອນນີ້ເນາະ ພວກເຮົາເຫັນຮອດວັນເສົາວັນອາທິດ ທ້າຍສັບປະດາເນາະ ປະຊາຊົນນະຄອນຫຼວງທີ່ມາທ່ຽວຫຼິ້ນ ມາພັກຜ່ອນຢ່ອນອາລົມຢູ່ໃນສວນແຫ່ງນີ້ ມີຈຳນວນຫຼວງຫຼາຍ ແລະກະໝູ່ເນາະ. ແລະ ເຈົ້ານີ້ແມ່ນລາວຢູ່ຫວາ? ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ມາ 你好. ອໍ ສະບາຍດີ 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 ສະບາຍດີ. ຍິນດີຕ້ອນຮັບ. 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 ສົມແພງກຳລັງສອນໝູ່ເນາະ ຮຽນພາສາລາວ. ສະບາຍດີກັບຍິນດີຕ້ອນຮັບ. ໝູ່ເນາະ ລ້ວນແຕ່ເປັນຊາວໜຸ່ມ ສົມແພງເນາະ ເປັນອ້າຍໃຫຍ່. ສະນັ້ນເນາະ ກໍມື້ນີ້ເນາະ ກໍມາຊ່ວຍເຂົາເຈົ້າເນາະ ວາງຂາຍເຄື່ອງ ແລ້ວກໍມີລົດຖີບ ເຂົາເຈົ້າກຳລັງຂາຍ. ສະນັ້ນເນາະ ມື້ນີ້ບັນຍາກາດດີຫຼາຍ ສົມແພງພາບັນດາທ່ານມາທ່ຽວ ມາຫຼິ້ນ ມາເບິ່ງບັນຍາກາດຢູ່ໃນສວນໂສກັງເນາະ ໂຮງງານເຫຼັກກ້ານະຄອນຫຼວງປັກກິ່ງ ຢູ່ໃນນີ້ ຕອນນີ້ເປັນສວນສາທາລະນະ ມັນບັນຍາກາດມ່ວນຄືແນວໃດ ມາເບິ່ງນຳກັນເລີຍ. ບ່ອນນີ້ແຕ່ກີ້ເປັນສະຖານທີ່ຫຼໍ່ຫຼອມເຫຼັກກ້າ ຕອນນີ້ກາຍເປັນຫໍວາງສະແດງ. ມີຮູບແກະສະຫຼັກຊຸນງໍຄຸງ ຊຸນງໍຄຸງ. ໂອ້ ທັນສະໄໝຫຼາຍ. າດສອງເທິງ ເດີນຫຍ້າ ງາມອີ່ຫຼີ. ອັນນີ້ເປັນໂຮງງານເກົ່າ ຕອນນີ້ເປັນຮ້ານກາເຟເລີຍ.